ພິທີເປີດຊຸດອົບຮົມວຽກງານວິທະຍຸກະຈາຍສຽງໂທລະພາບໃຫ້ແກ່ພະນັກງານກອງທັບປະຊາຊົນລາວປີ 2026 ໄດ້ຈັດຂຶ້ນໃນຕອນແລງຂອງວັນທີ 24 ມິຖຸນາ 2026 ທີ່ສູນ 871 ກອງທັບປະຊາຊົນຫວຽດນາມ, ນະຄອນຫຼວງຮ່າໂນ້ຍ, ສາທາລະນະລັດສັງຄົມນິຍົມຫວຽດນາມ. ໂດຍມີສະຫາຍພັນເອກພິເສດ ຫງວຽນ ຮວາຍນາມ ຄະນະອຳນວຍການສູນວິທະຍຸໂທລະພາບກອງທັບປະຊາຊົນຫວຽດນາມ, ມີສະຫາຍພັນເອກພິເສດ ເຈິນ ຊວນເລືອງ ຫົວໜ້າການເມືອງສູນ 871, ມີສະຫາຍພັນໂທ ອຳພອນ ອະນຸວົງ ຮອງຫົວໜ້າການເມືອງກອງໂທລະພາບກອງທັບປະຊາຊົນລາວ, ມີສະຫາຍພັນໂທ ຕາຍທອງ ທອງວັນ ຫົວໜ້າພະແນກຂ່າວບົດກອງວິທະຍຸກະຈາຍສຽງກອງທັບປະຊາຊົນລາວ ພ້ອມດ້ວຍພະນັກງານທີ່ກ່ຽວຂ້ອງ ແລະ ນັກຝຶກອົບຮົມຈາກກອງວິທະຍຸ ແລະ ໂທລະພາບກອງທັບປະຊາຊົນລາວເຂົ້າຮ່ວມ. ຊຸດຝຶກອົບຮົມໃນຄັ້ງນີ້ຈະໄດ້ດຳເນີນໄປເປັນເວລາ 1 ເດືອນ, ປະກອບມີ 20 ຫົວຂໍ້, ລວມທັງວິທະຍຸ ແລະ ໂທລະພາບ, ໂດຍຈັດເປັນຫົກກຸ່ມເນື້ອໃນ ເປັນຕົ້ນ ຈະໄດ້ຮຽນຮູ້ ແລະ ແລກປ່ຽນບົດຮຽນປະສົບການກ່ຽວກັບຂັ້ນຕອນການຜະລິດລາຍການວິທະຍຸ, ການຈັດທຳລາຍການອອກອາກາດສົດ, ການເກັບກຳຂໍ້ມູນ, ການນຳສະເໜີຂ່າວ, ບົດສາລະຄະດີໃນຮູບແບບໃໝ່, ເຕັກນິກການຖ່າຍພາບ, ຮູບແບບການສຳພາດ, ການລາຍງານຂ່າວໃນການປະຕິບັດໜ້າທີ່ພາກສະໜາມ, ຂະບວນການຜະລິດລາຍການສົດໂທລະພາບ ແລະ ວຽກງານອື່ນໆ. ນອກນີ້, ນັກຝຶກອົບຮົມຈະໄດ້ລົງທັດສະນະຢ້ຽມຢາມບັນດາກົມກອງຈຳນວນໜຶ່ງຕື່ມອີກ. ສະຫາຍພັນໂທ ອຳພອນ ອະນຸວົງ ໄດ້ກ່າວຄຳເຫັນໃນພິທີວ່າ, ຊຸດອົບຮົມຄັ້ງນີ້ເປັນການສືບຕໍ່ເສີມຂະຫຍາຍມູນເຊື້ອມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ການຊ່ວຍເຫຼືອເຊິ່ງກັນແລະກັນຢ່າງໝົດຈິດໝົດໃຈ ລະຫວ່າງສອງຊາດ, ສອງກອງທັບລາວ-ຫວຽດນາມ ໄດ້ຮັບການທະນຸຖະໜອມ ແລະ ເພີ່ມພູນຄູນສ້າງຢ່າງສະເໝີຕົ້ນສະເໝີປາຍ, ພ້ອມທັງໃຫ້ຄຳໝັ້ນສັນຍາວ່າຈະພ້ອມກັນຕັ້ງໜ້າຄົ້ນຄວ້າຮ່ຳຮຽນ ເອົາບົດຮຽນ ແລະ ຄວາມຮູ້ສິ່ງໃໝ່ໆ ທີ່ຄູອາຈານສິດສອນຖ່າຍທອດໃຫ້ ເພື່ອນຳໄປໝູນໃຊ້ເຂົ້າໃນວຽກງານຕົວຈິງຢູ່ປະເທດຂອງຕົນໃຫ້ມີຜົນປະໂຫຍດສູງສຸດ. ຈະຕັ້ງໜ້າປະຕິບັດບັນດາຂໍ້ກຳນົດກົດລະບຽບຂອງກອງທັບ ກໍຄືຂອງສູນຝຶກອົບຮົມວາງອອກຢ່າງເຂັ້ມງວດ, ຈັດຕັ້ງຜັນຂະຫຍາຍ ແລະ ໝູນໃຊ້ເຂົ້າໃນວຽກງານການປັບປຸງກໍ່ສ້າງກອງທັບປະຊາຊົນລາວໃຫ້ເຕີບໃຫຍ່ເຂັ້ມແຂງຂຶ້ນເລື້ອຍໆ, ປົກປັກຮັກສາ, ເສີມຂະຫຍາຍ ແລະ ຮັດແໜ້ນມູນເຊື້ອມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານອັນດີງາມລະຫວ່າງສອງຊາດ, ສອງກອງທັບລາວ-ຫວຽດນາມ, ຫວຽດນາມ-ລາວ ໃຫ້ແໜ້ນແຟ້ນ ແລະ ໝັ້ນຄົງຕະຫຼອດໄປ. ຊຸດຝຶກອົບຮົມດັ່ງກ່າວຈະໄດ້ດຳເນີນໄປເປັນເວລາ 1 ເດືອນ ຈຶ່ງຈະສຳເລັດ.